ສະບາຍດີມະນຸດທີ່ວ່າຢ້ານຜີ ແຕ່ຍັງຄົງຢາກຟັງເລື່ອງຜີທັງຫຼາຍ. ມື້ນີ້ຂ້ອຍຍັງຄົງມີເລື່ອງແປກປະຫຼາດ ຫຼືວ່າເລື່ອງທີ່ມັນອະທິບາຍທາງວິທະຍາສາດບໍ່ໄດ້ ມາເລົ່າໃຫ້ພວກເຈົ້າຟັງອີກ. ເຊິ່ງເລື່ອງນີ້ຂ້ອຍຕັ້ງຊື່ມັນວ່າ ຜີກວາດເຮືອນ. ກ່ອນໄປຟັງເລື່ອງຜີ ກະຝາກທຸກຄົນຕິດຕາມ, ຝາກທຸກຄົນກົດຫົວໃຈ ຫຼືວ່າຜູ້ໃດມີຄອມເມັນ ກະຝາກຄອມເມັນໄດ້. ເພາະວ່າຊ່ອງນີ້ຂ້ອຍຕັ້ງຂຶ້ນມາເປັນຊ່ອງໃໝ່ ທີ່ຢາກໃຫ້ທຸກຄົນໄດ້ເຂົ້າມາລົມ, ເຂົ້າມາສະແດງຄວາມຄິດເຫັນໃນມຸມມອງຂອງເຈົ້າ ແລະກະໃນມຸມມອງຂອງຜູ້ທີ່ເລົ່າ. ເພາະວ່າຂ້ອຍເລົ່າໄປມັນກະບໍ່ໄດ້ຖືກສະເໝີໄປ. ເຊິ່ງເລື່ອງນີ້ຕ້ອງເລົ່າຍ້ອນໄປຮອດປີ 2019 ຫຼືວ່າກ່ອນໂຄວິດນິດໜຶ່ງ. ມີນ້ອງຄົນໜຶ່ງໃນນາມສົມມຸດວ່າເອ ເພິ່ນເລົ່າໃຫ້ຟັງຕັ້ງແຕ່ດົນແລ້ວລະ. ກະຫາກະໄດ້ຈັບມາຖ່າຍທອດ. ເອເພິ່ນໄປທ່ອງທ່ຽວຢູ່ທາງພາກໃຕ້, ໄປແຫຼ່ງທ່ອງທ່ຽວທີ່ຄ່ອນຂ້າງສຳຄັນໃນລາວນີ້ແຫຼະ. ການໄປແມ່ນເພິ່ນໄປນຳກັນສອງຄົນກັບແຟນ, ກະຫາກະຄົບກັບແຟນໄດ້ປະມານ 2-3 ປີ, ກະສະໜິດກັນແຮງ, ກະເປັນຄົນມັກທ່ອງທ່ຽວນຳກັນ. ເຊິ່ງເທື່ອນັ້ນແມ່ນເພິ່ນນັດກັນໄປເພື່ອຊິໄປຫຼິ້ນແຫຼ່ງນ້ຳໜຶ່ງຢູ່ທາງພາກໃຕ້, ແລ້ວກະຊິໄປນອນພັກຢູ່ພຸ້ນຄືນໜຶ່ງ, ເຊິ່ງຈະໄປກັນເສົາອາທິດ ແລ້ວກະກັບໃນມື້ວັນທິດຕໍ່ມາ. ທັງສອງແມ່ນອອກຈາກບ້ານຕັ້ງແຕ່ເຊົ້າ ເພາະວ່າຕ້ອງການໃຫ້ໄປຮອດພຸ້ນລະຫວ່າງທ່ຽງ ເພື່ອຈະໄດ້ໄປທ່ອງທ່ຽວຕາມແຫຼ່ງທ່ອງທ່ຽວຕ່າງໆ ບໍ່ໃຫ້ເສຍເວລາຫຼາຍເກີນໄປ. ກະໄດ້ຈອງທີ່ພັກ ແລະກະວາງແຜນຈຸດທີ່ຈະໄປທ່ຽວນຳກັນແລ້ວສອງຈຸດ. ຈຸດທີໜຶ່ງຈະເປັນແຫຼ່ງນ້ຳໃສ ນ້ຳຂຽວ. ກະທັງຄູ່ກະແມ່ນໄດ້ເຂົ້າໄປເຊັກອິນ ແລະກະແມ່ນຫຼິ້ນນ້ຳຢູ່ຫັ້ນຈົນຮອດປະມານບ່າຍ 4 ໂມງ ຈຶ່ງກັບເຂົ້າມາໂຮງແຮມທີ່ໂຕເອງຈອງໄວ້. ຕົວໂຮງແຮມເອງແມ່ນຈະເປັນໂຮງແຮມເປັນບັງກະໂລ ຕິດໜ້າຜາ, ທາງດ້ານລຸ່ມຈະເປັນແມ່ນ້ຳ, ມີຕົ້ນໄມ້ປົກຄຸມຈຳນວນຫຼາຍ ຕາມທີ່ໄດ້ເຫັນຣີວິວຈາກຄົນອື່ນໆມາ. ພໍໄປຮອດແລ້ວຄວາມແປກຕາກໍຄື ຕົວບັງກະໂລທີ່ເຫັນໃນຮູບກັບຕົວຈິງແມ່ນບໍ່ຄ່ອຍຄືກັນປານໃດ, ເພາະວ່າມັນເໝືອນຈະບໍ່ໄດ້ຮັບການບູລະນະ ຫຼືວ່າການເບິ່ງແຍງຫຼາຍພໍສົມຄວນ, ເພາະວ່າມັນມີທັງຕົ້ນໄມ້ ມີທັງຫຍ້າ ແລະກະຕົວສະພາບຂອງບັງກະໂລເອງກະແມ່ນຄ່ອນຂ້າງເກົ່າ. ແຕ່ກະບໍ່ໄດ້ເອະໃຈອີ່ຫຍັງຂະໜາດນັ້ນດອກ, ເພາະວ່າເຂົ້າໄປກະຍັງມີລົດຈອດຢູ່ເຖິງສີ່ຄັນ, ກະອາດຈະເປັນນັກທ່ອງທ່ຽວຄົນອື່ນທີ່ມາພັກ ແລະກະຕົວລົດເຈົ້າຂອງບໍ່ກະບໍ່ແນ່ໃຈຄັກ. ທັງສອງເຂົ້າເຊັກອິນ ແລະກະໄດ້ບັງກະໂລ, ບັງກະໂລທີສີ່ ຈະເປັນບັງກະໂລຄ່ອນຂ້າງນ້ອຍ, ກະພໍຢູ່ໄດ້ແຕ່ສອງຄົນ, ກະມີຫ້ອງນ້ຳໃນຕົວ, ເຊິ່ງດ້ານຫຼັງຈະເປັນຜາຫີນ ແລະກະມີຕົ້ນໄມ້ໃຫຍ່ຄ່ອນຂ້າງປົກຄຸມໄປທົ່ວເລີຍ. ຫຼັງຈາກທັງສອງໄດ້ຫ້ອງແລ້ວກະແມ່ນເຂົ້າໄປອາບນ້ຳ, ເກັບເຄື່ອງ, ມ້ຽນເຄື່ອງ, ສ່ວນຜູ້ເປັນແຟນກະແມ່ນເປີດຄອມເພື່ອເຄຍວຽກທີ່ຕົວເອງຄ້າງໄວ້ຕອນວັນສຸກ ເພື່ອສົ່ງໃຫ້ຫົວໜ້າ. ຫຼັງຈາກນັ້ນພໍຮອດປະມານ 7 ໂມງ ທັງສອງກະແມ່ນຄິດວ່າຢາກອອກໄປສັ່ງອາຫານກັບຕົວທີ່ເປັນເຄົາເຕີ ເພາະວ່າມັນຈະມີເມນູອາຫານ ແລະກະມີຈຸດເຄື່ອງດື່ມໃຫ້ສັ່ງກິນໄດ້. ແຕ່ພໍໄຂປະຕູອອກໄປ, ສິ່ງທີ່ແປກຕາອັນໜຶ່ງຄື ໄຟມັນມືດໄປໝົດເລີຍ, ບໍ່ມີລົດທີ່ວ່າເຫັນຕອນສວຍສີ່ຄັນນັ້ນຫາຍໄປ. ກະອາດຈະເປັນເພາະວ່າລູກຄ້າບໍ່ໄດ້ຢູ່ ແລະກະກັບບ້ານໄປ. ສ່ວນຈະເຫັນແສງໄຟພຽງສອງດອກ ກະຄືຢູ່ທີ່ຕົວອາຄານຂອງເຄົາເຕີບ່ອນຕ້ອນຮັບເທົ່ານັ້ນ. ໃນຕອນນັ້ນທັງສອງກະຮູ້ສຶກວ່າເປັນຕາຢ້ານແລ້ວລະ, ເພາະວ່າດ້ວຍວ່າມັນເປັນປ່າ, ສຽງສັດ, ສຽງຈິ້ງຫຼີດ, ສຽງນົກ, ສຽງອີ່ຫຍັງທີ່ມັນມາໃນຍາມກາງຄືນນະ ຄ່ອນຂ້າງດັງຫຼາຍ. ດ້ວຍວ່າເຂດທາງນັ້ນມັນຈະເປັນເຂດປ່າດົງດິບ, ປ່າຫີນປູນ, ປ່າທີ່ມີຄວາມອຸດົມສົມບູນຫຼາຍ. ສຽງສັດ, ສຽງນົກ, ສຽງອີ່ຫຍັງຕ່າງໆທີ່ຢູ່ໃນປ່າມັນຄ່ອນຂ້າງຫຼາຍ. ຕົວເອເອງຜູ້ທີ່ເປັນແຟນກໍບອກວ່າ ເຮີ້ຍ ບໍ່ຢາກໄປເວີຍ ຫຼືວ່າເຮົາບໍ່ກິນກໍໄດ້ບໍ່? ເພາະວ່າການທີ່ຈະຍ່າງໄປຫັ້ນ ມັນກໍຄ່ອນຂ້າງໄກເຕີບໜຶ່ງ, ໃຊ້ເວລາເຖິງ 3 ເຖິງ 4 ນາທີກວ່າຈະໄປຮອດ. ແຕ່ການຈະໄປໄດ້ ມັນກໍຕ້ອງໄດ້ຜ່າອຸປະສັກທີ່ລາວຢ້ານສຸດ ກໍຄືສຽງສັດ ແລະກະສຽງຝີເທົ້າຂອງຕົວເອງທີ່ຕ້ອງຢຽບກັບໃບໄມ້ຢູ່ກັບພື້ນ ທີ່ບໍ່ໄດ້ຮັບການກວາດມາດົນ. ແຕ່ສຸດທ້າຍຜູ້ເປັນແຟນກໍບອກວ່າ ບໍ່ເປັນຫຍັງ, ດຽວຂ້ອຍໄຕ້ໄຟສາຍທີ່ຢູ່ໃນມືຖືນີ້ ແລ້ວເຮົາກໍຍ່າງໄປກັນ. ສິ່ງທີ່ຕ້ອງສູ້ກັບຕົວເອງຫຼາຍເຕີບ ກໍຄືການຕ້ອງໄດ້ຍ່າງຜ່ານໃບໄມ້, ຍ່າງຜ່ານຫຍ້າທີ່ມັນເກີດສຽງດັງເວລາເຈົ້າຍ່າງ, ມັນເຮັດໃຫ້ຜູ້ທີ່ຮູ້ສຶກຢ້ານຢູ່ແລ້ວ ມີຄວາມຢ້ານເຂົ້າໄປເຕີມອີກສອງເທົ່າເລີຍ. ເພາະວ່າທຸກບາດຍ່າງທີ່ລາວຍ່າງ ມັນຈະມີສຽງທີ່ດັງ ຄັບ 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 ທັງສອງນຳກົ້ນມາຢູ່ສະເໝີ. ແຕ່ມັນກໍບໍ່ໄດ້ເກີດຈາກຜີສາງນາງໄມ້ຫຍັງດອກ, ແຕ່ວ່າຄົນທີ່ຢ້ານເຂົາເຈົ້າຈະຮູ້ສຶກວ່າສິ່ງນີ້ມັນເປັນຕາຢ້ານ, ມັນເໝືອນມີຄົນຍ່າງ, ມັນເໝືອນມີຄົນນຳ. ແຕ່ຖ້າຄິດໃນມຸມຂອງຄົນທີ່ບໍ່ຢ້ານກໍແມ່ນ ມັນກໍເປັນພຽງສຽງເກີບ, ສຽງທີ່ເຮົາຍ່າງໄປຊື່ໆ. ພໍໄປຮອດເຄົາເຕີແລ້ວ ແຕ່ບໍ່ມີຄົນທີ່ຢູ່ໃນນັ້ນ, ເຊິ່ງຄົນບໍລິການແມ່ນເພິ່ນຢູ່ທາງຫຼັງ, ເພິ່ນຢູ່ໃນເຮືອນຄົວ, ກໍໄດ້ທຳການເອີ້ນ ແລ້ວກໍເຄາະກະດິ່ງທີ່ເປັນລິງ ເປັນເບວຫັ້ນນະ, ກົດຕິ່ງບາດໜຶ່ງເພື່ອໃຫ້ຄົນບໍລິການ ຫຼືວ່າຜູ້ເຝົ້າຍາມມັນອອກມາ. ຄົນເຝົ້າຈະມີຢູ່ສອງຄົນ, ເຊິ່ງເບິ່ງແລ້ວອາດຈະເປັນຜົວເມຍ ເພາະວ່າເບິ່ງແລ້ວສະໜິດກັນ, ກະໄດ້ສັ່ງອາຫານ, ສັ່ງນ້ຳດື່ມ ແລ້ວກະຮັບປະທານອາຫານຈົນຈົບ. ຫຼັງຈາກນັ້ນກໍເກີດບົດສົນທະນາກັບຄົນທີ່ບໍລິການຢູ່ນັ້ນວ່າ ມື້ນີ້ບໍ່ມີແຂກພັກແມ່ນບໍ່? ຄືບໍ່ເຫັນມີລົດເລີຍ. ກະໄດ້ຄຳຕອບມາວ່າບໍ່ມີ. ຕູບຂອງອ້າຍເປັນຕູບດຽວທີ່ນອນພັກຢູ່ນີ້ ກະບໍ່ເປັນຫຍັງເດີ້ ເພາະວ່າພວກເຮົາຢູ່ນີ້ຕະຫຼອດ 24 ຊົ່ວໂມງ ມີຫຍັງກະແມ່ນສາມາດເອີ້ນໃຊ້ໄດ້ເລີຍ. ພວກເຮົານອນເຝົ້າຢູ່ທາງໜ້າ ແລ້ວກະຕົວແຟນເຮົານອນເຝົ້າຢູ່ທາງໃນເດີ້ ສາມາດເອີ້ນໃຊ້ໄດ້. ກະເຮັດໃຫ້ທັງສອງອຸ່ນໃຈຂຶ້ນມາເຕີບໜຶ່ງລະ. ກະຫຼັງຈາກນັ້ນກະແມ່ນຈັບນ້ຳດື່ມ ຈັບຂະໜົມທີ່ວ່າສັ່ງຈາກຮ້ານ ຍ່າງກັບມາທີ່ຫ້ອງພັກ. ໂຕເອບອກວ່າໃນລະຫວ່າງທາງຂອງການຍ່າງໄປຫາບັງກະໂລທີ່ຕົວເອງພັກ ມັນມີບາງສິ່ງບາງຢ່າງທີ່ມັນຜິດປົກກະຕິຢູ່ດ້ານຊ້າຍມື ຢູ່ຂ້າງຕົ້ນໄມ້ໃຫຍ່ ເໝືອນມີເງົາ ເໝືອນມີແສງອັນໃດບາງຢ່າງສ່ອງກະທົບມາໃສ່ຮ່າງຄົນທີ່ຢືນຢູ່. ອາດຈະເປັນຄົນ ອາດຈະເປັນກະຕ່າຂີ້ເຫຍື້ອ ອາດຈະເປັນຂອນໄມ້ ອີ່ຫຍັງກະບໍ່ຮູ້ໄດ້ ແຕ່ວ່າມັນຮູ້ສຶກວ່າມັນເປັນເໝືອນກັບຄົນ ແຕ່ວ່າຢູ່ໃນທີ່ມືດເກີນໄປ ແລ້ວບໍ່ຂະຫຍັບ. ສາຍຕາຂອງເອແມ່ນພະຍາຍາມເພັ່ງເລັງເບິ່ງຢູ່ ແລ້ວກະສະກິດແຟນໃຫ້ເບິ່ງ. ແຟນບອກວ່າ ມັນບໍ່ໄດ້ແມ່ນຫຍັງດອກ ມັນອາດຈະເປັນພຽງຕົ້ນໄມ້ ຂອນໄມ້ຊື່ໆ. ໄປໆໆ ຍ່າງ ແລ້ວກະຂຶ້ນໄປໃນຫ້ອງ. ຈົນມາເລີຍທ່ຽງຄືນໄປ ຕົວເອແມ່ນສະເດີດດຸ້ງຂຶ້ນມາ ເພາະວ່າມັນມີສຽງຄົນກຳລັງຍ່າງຢູ່ອ້ອມບັງກະໂລຂອງລາວ ຍ່າງໄປຍ່າງມາພ້ອມກັບການຈົ່ມສຽງ ພຶມໆພຳໆບາງຢ່າງຢູ່ ວ່າເໝືອນມີບາງຢ່າງຈົ່ມນັ້ນຈົ່ມນີ້ຢູ່ທາງຂ້າງບັງກະໂລ. ເອກໍເລີຍໄດ້ປຸກແຟນທີ່ກຳລັງຫຼັບຢູ່ໃຫ້ລຸກຂຶ້ນມາ. ແຟນ ແຟນ. ຫຼັງຈາກນັ້ນແຟນລາວກໍຄ່ອຍງົວເງຍມືນຕາຂຶ້ນມາ ແລ້ວກໍບອກ ເອກໍໄດ້ກະຊິບບອກຄ່ອຍໆວ່າ ຟັງແມ ຕອນນີ້ມັນມີຄົນຍ່າງຢູ່ອ້ອມບັງກະໂລເຮົາຢູ່. ຕົວແຟນກໍແມ່ນພະຍາຍາມງ່ຽງໂຕ ແລ້ວກໍລຸກຂຶ້ນມາເຄິ່ງໜຶ່ງ ແລ້ວກໍງ່ຽງຫູຟັງເບິ່ງ ມັນເປັນຊັ້ນແທ້ໆ. ຕົວແຟນກໍບອກວ່າ ເອີ ແມ່ນໃຜວະ? ງົວບໍ່? ສັດບໍ່? ບໍ່ໜ້າຈະແມ່ນຄົນ ເພາະວ່າສຽງຍ່າງມັນຄ່ອນຂ້າງແຮງເກີນໄປ ແຮງ ແລ້ວກະເໝືອນກະຖືບຍ່າງ ຄຣັບ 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 ແລ້ວກະຍ່າງແບບມີຈັງຫວະໄວ ຈັງຫວະຊ້າ. ແຕ່ວ່າຕົວເອກໍບອກແຟນວ່າ ຖ້າເປັນສັດ ເປັນຫຍັງມັນຄືຍ່າງເໝືອນມີແຕ່ສອງຂາ? ເປັນຫຍັງມັນບໍ່ຍ່າງເໝືອນຕົວງົວທີ່ມັນມີຫຼາຍໆຂາ ແບບຄຣັບໆໆໄປຫຼາຍໆບາດ? ແລ້ວເປັນຫຍັງຕ້ອງຍ່າງດ້ວຍຄວາມໄວແລ້ວກະຢຸດ ຍ່າງດ້ວຍຄວາມໄວແລ້ວກະຢຸດ? ແລ້ວເປັນຫຍັງຕ້ອງລ້ອມ ຍ່າງອ້ອມຕົວບັງກະໂລເຮົາເຮັດຫຍັງ? ຜູ້ເປັນແຟນທີ່ບໍ່ຄ່ອຍຢ້ານຜີພໍປານໃດດອກ ລາວກໍລຸກຂຶ້ນມາແລ້ວກະເຄາະໄປທີ່ປະຕູ ເພື່ອເຮັດໃຫ້ສຽງນັ້ນໄປກະທົບໃສ່ກັບສັດ. ຖ້າມັນເປັນສັດ ຖ້າມັນເປັນສິ່ງມີຊີວິດອື່ນ ມັນກໍຈະຕົກໃຈກັບສຽງ ແລ້ວມັນກໍຈະໜີໄປ. ດ້ວຍການເຄາະທີ່ແບບຮຸນແຮງເຕີບເດ້ ເທີງໆໆໆ ແລ້ວກໍເຕະ ພ້ອມກັບສຽງທີ່ລາວແບບສົ່ງສຽງໄປວ່າ ເອີ ເຮີ້ຍ ໄປເດີ ໄປເດີ ປະມານນີ້ແຫຼະ ໃສ່ກັບສິ່ງທີ່ຢູ່ທາງນອກ. ສຽງນັ້ນງຽບໄປ ແຕ່ບໍ່ໄດ້ເກີດການຍ່າງໜີ ຫຼືວ່າແລ່ນໜີໄປ ມັນຢູ່ແຄ່ງຽບເຂົ້າໄປ. ທີນີ້ທັງສອງກໍເລີ່ມແບບເອະໃຈ ເອົ້າ ມັນຄືບໍ່ໄປ ມັນໄປແລ້ວຫວາ? ຜູ້ເປັນແຟນຖາມມາ ເຊິ່ງເອກໍຕອບໄປວ່າ ບໍ່ ບໍ່ໄດ້ຍິນສຽງແລ່ນໃດ ເໝືອນລາວຢຸດຊື່ໆ. ທີນີ້ທັງສອງກໍເລີ່ມຮູ້ສຶກວ່າ ນີ້ໜ້າຈະເປັນຄົນ ເພາະວ່າຖ້າເປັນສັດ ສຽງດັງຂະໜາດນີ້ ແລ້ວກໍສຽງຮ້າຍຂະໜາດນີ້ ມັນຄວນຍ່າງໜີ ຫຼືວ່າແລ່ນໜີໄປໄດ້ແລ້ວ. ຫຼືວ່າຕົວແຟນຂອງເອແມ່ນບໍ່ຄ່ອຍຢ້ານເນາະ ກະຮູ້ສຶກວ່າ ໂອເຄ ດຽວຂ້ອຍຊິເປີດອອກໄປເບິ່ງ. ຕົວແຟນກໍບອກວ່າ ບໍ່ ບໍ່ຕ້ອງອອກໄປ ຢູ່ໃນຫ້ອງນີ້ແຫຼະ ຖ້າມີຫຍັງເກີດຂຶ້ນກໍຢູ່ໃນຫ້ອງກໍຈະດີກວ່າ. ແຕ່ຕົວຜູ້ເປັນແຟນບອກວ່າ ບໍ່ເປັນຫຍັງ ດຽວຂ້ອຍຈະໄຂປະຕູອອກໄປ. ໃນຂະນະທີ່ແຟນໄຂປະຕູອອກໄປ ພ້ອມກັບຂາຕັ້ງກ້ອງຂະໜາດໃຫຍ່ ເພາະວ່າແຟນເພິ່ນໄດ້ຖືຂາຕັ້ງກ້ອງມານຳ ກະຖືເປັນເພື່ອເປັນອາວຸດ ເພື່ອເປັນຕົວທີ່ຈະໄວ້ໄປກັນສັດ ຫຼືວ່າເຮັດອີ່ຫຍັງສັກຢ່າງກັບສິ່ງນັ້ນ. ແຕ່ພໍໄຂປະຕູອອກໄປ ໃຫ້ຄິດສະພາບໄດ້ວ່າ ຕົວເອກັບແຟນຫັ້ນນະ ແຟນຢູ່ດ້ານໜ້າ ເອຢູ່ດ້ານຫຼັງ ເກາະຫຼັງຢູ່ເໝືອນຜູ້ຍິງທີ່ກຳລັງຢ້ານ ບໍ່ກ້າສົບຕາກັບສິ່ງທີ່ຈະເຈີເວລາໄຂປະຕູອອກໄປ. ຕົວແຟນຂອງເອແມ່ນຂ້າງໜຶ່ງແມ່ນຈັບຂາຕັ້ງກ້ອງ ແລະ ອີກຂ້າງໜຶ່ງຖືມືຖື ແລ້ວກໍເປີດໄຟສາຍຂຶ້ນ. ສິ່ງທີ່ເຫັນເປັນຜູ້ຍິງຄົນໜຶ່ງກຳລັງກວາດຂີ້ເຫຍື້ອຢູ່ທາງນອກ. ລາວຖືຟອຍອັນໜຶ່ງ ກຳລັງກວາດຂີ້ເຫຍື້ອ ແລ້ວກໍຢຸດຄ້າງໄວ້ຢູ່ຈັ່ງຊັ້ນແຫຼະ ບໍ່ໄດ້ໄກຈາກບັງກະໂລເລີຍ ເພາະວ່າຕົວແສງໄຟທີ່ກະທົບຈາກໄຟສາຍໄປເຖິງຕົວລາວຫັ້ນນະ ແມ່ນເຖິງຕົວລາວເລີຍ. ເປັນຜູ້ຍິງຄົນໜຶ່ງໃສ່ເສື້ອເປັນເໝືອນເສື້ອກະແລັງ ເສື້ອຜູ້ເຖົ້າ ທີ່ເປັນສີອອກສີຄ້ຳໆ ສີດຳໆແດ່ ແລ້ວກະມີຜົມທີ່ມັດເກົ້າຂຶ້ນຢ່າງສວຍງາມ ເຊິ່ງຕັ້ງຈຸກຂຶ້ນເປັນຊົງທາງເທິງຈັ່ງຊີ້ ຈະບໍ່ໄດ້ມັດກົ້ມຈັ່ງຊີ້ ຫຼືວ່າເປັນຜົມສະເດ້ ຈະເປັນການມັດຈຸກຂຶ້ນມາຈັ່ງຊີ້. ແຕ່ຢຸດຢູ່ໃນທ່າທີ່ຂອງການຢຸດ ແມ່ນທ່າຢຸດ ຈັບໄມ້ກ້ອນຟອຍນະ ຢືນສຽບກັບຂີ້ເຫຍື້ອ ສຽບກັບໃບໄມ້ຢູ່ ດ້ານຂ້າງມີກະຕ່າຂີ້ເຫຍື້ອຢູ່ ແລ້ວລາວຢຸດຫັນຫຼັງມາທາງເອ. ຕົວຜູ້ເປັນແຟນລາວກໍບໍ່ໄດ້ຢ້ານດອກ ແຄ່ຕົກໃຈຊື່ໆວ່າ ອ້າວ ມັນມາກວາດຂີ້ເຫຍື້ອຫຍັງຕອນນີ້ຫັ້ນນະ. ລາວກໍເລີຍອອກສຽງໄປວ່າ ເຮີ້ຍ ຕູ້ ມາກວາດຂີ້ເຫຍື້ອຫຍັງຕອນນີ້ ພວກຂ້ອຍນອນຢູ່ ມື້ອື່ນຂ້ອຍເຮັດໄດ້ບໍ່ນີ້ ມັນເລີຍທ່ຽງຄືນມາແລ້ວ ໃຫ້ພວກຂ້ອຍໄດ້ນອນກ່ອນ. ແຕ່ວ່າບັນຫາຄື ແມ່ຕູ້ຄົນນັ້ນແມ່ນບໍ່ໄດ້ມີສຽງຕອບກັບມາ ແລ້ວກໍບໍ່ໄດ້ຄິດວ່າຈະຫັນກັບມາອີກ ຍັງຢືນທ່າເກົ່າແຂງກຶກຢູ່ກັບໄມ້ຟອຍກ້ານນັ້ນຢູ່. ໃນຕອນນັ້ນແຟນຂອງເອບອກວ່າມັນບໍ່ໄດ້ແມ່ນຜີດອກ ມັນແມ່ນຄົນນີ້ແຫຼະ ແຕ່ລາວອາດຈະແບບເສຍສະຕິ ເສຍເສັ້ນໃດໜຶ່ງ ແລ້ວມາຢືນກວາດຂີ້ເຫຍື້ອຕອນກາງຄືນ. ອາດຈະເປັນແມ່ຂອງຄົນທີ່ເຝົ້າບັງກະໂລ ອາດຈະເປັນຄົນທີ່ຢູ່ແຖວນັ້ນທີ່ແບບເສຍຈິດໃດໜຶ່ງ ເພາະວ່າມັນບໍ່ເໝືອນຄົນປົກກະຕິ ທີ່ແບບເວລາເຮົາເວົ້າໄປ ເ ເຮົາລົມນຳກໍຄວນຈະຫັນມາຕອບ ຫຼືວ່າຫັນມາເວົ້າອີ່ຫຍັງສັກຢ່າງ. ຫຼັງຈາກນັ້ນຜູ້ຍິງຄົນນັ້ນກໍເລີ່ມຂະຫຍັບ, ລາວເລີ່ມກັບໄມ້ຟອຍ, ລາວເລີ່ມກໍຍ່າງ ຍ່າງ ຍ່າງ ແລ້ວກໍລິບຫາຍເຂົ້າໄປໃນຕົ້ນໄມ້ ຕົ້ນໃຫຍ່ໆທີ່ລາວເຫັນຕອນວັງສວຍນັ້ນແຫຼະ. ມືດໄປ ມືດໄປ ແລ້ວກໍຫາຍລິບໄປ. ໂຕເອບອກວ່າ ໂອ້ຍ ໂຄດສະຫຍອງເລີຍຕອນນັ້ນ ແບບເລົ່າສະຖານະການບໍ່ໄດ້. ດ້ວຍວ່າລາວເປັນຄົນຢ້ານຢູ່ແລ້ວ, ສິ່ງທີ່ລາວເຫັນມັນເໝືອນກັບສິ່ງທີ່ມາບີບຄັ້ນຫົວໃຈ ເຮັດໃຫ້ລາວຕ້ອງແບບຢ້ານສັ່ນ. ທີນີ້ຫຼັງຈາກແມ່ຕູ້ນັ້ນຫາຍເຂົ້າໄປໃນຕົ້ນໄມ້ແລ້ວ, ທັງສອງກໍແມ່ນຮີບອັດປະຕູ ແລ້ວກໍເຂົ້າມາໃນເຮືອນ, ເຂົ້າມາໃນບັງກະໂລ ເພື່ອຈະກຽມຕົວນອນ, ແລ້ວກໍແບບເກີດການຖຽງກັນເລັກໆນ້ອຍໆ ແຫຼະວ່າເປັນຫຍັງເຮົາຕ້ອງອອກໄປນຳ, ຄັນສົມມຸດລາວຢາກຮ້າຍເຮົາເດ ລາວດຶກນັ້ນເຄື່ອງມາໃສ່ເດ ອີ່ຫຍັງຫັ້ນນະ. ກໍເກີດການຜິດຖຽງກັນເລັກນ້ອຍ ແຕ່ກໍບໍ່ມີຜົນຫຍັງ. ຫຼັງຈາກນັ້ນແມ່ນຜູ້ເປັນແຟນກໍແບບເອະໃຈວ່າ ເອີ ໄປແລ້ວຫຼືຍັງ ຫຼືວ່າຍັງຢູ່ຢູ່. ສິ່ງທີ່ຜູ້ເປັນແຟນເຮັດກໍຄືໄຂຜ້າມ່ານອອກ ເພື່ອຊິເບິ່ງວ່າທາງນອກຫັ້ນເປັນຈັ່ງໃດ. ດ້ວຍວ່າແສງທາງໃນຫ້ອງເນາະ ເວລາເຈົ້າແນມອອກໄປນອກມັນຈະບໍ່ຄ່ອຍເຫັນ. ລາວພະຍາຍາມໃຊ້ຕາຂອງຕົວເອງຫັ້ນນະ ເຂົ້າໄປປະກົບກັບແວ່ນທີ່ເປັນແວ່ນບັງກະໂລ, ເອົາໜ້າບັງ ແລ້ວເອົາມືໂກບຈັ່ງຊີ້. ສິ່ງທີ່ລາວເຫັນຮູ້ບໍ່? ແມ່ຕູ້ຄົນນັ້ນນະຢືນຢູ່ໃກ້ໆນັ້ນແຫຼະ. ລາວຢືນຢູ່ແລ້ວກໍກຳກ້ານຟອຍຢູ່, ແຕ່ລາວບໍ່ໄດ້ຫັນໜ້າມາໃດ, ຍັງຫັນຫຼັງມາຢູ່ຄືເກົ່າ, ແລ້ວກໍກວດ ກວດຂີ້ເຫຍື້ອຢູ່. ລາວກໍສະເດີດຕື່ນຂຶ້ນມາແບບດ້ວຍຄວາມຕົກໃຈ ແລ້ວກໍ ເຮີ້ຍ ລາວຍັງຢູ່. ດ້ວຍວ່າລາວບໍ່ຢ້ານເນາະ, ຕົວຜູ້ເປັນແຟນກໍແມ່ນຂ້ຽວແລ່ນຍ່າງໄປຫາປະຕູແລ້ວ ໄຂປະຕູອອກ ແລ້ວກະກຽມຊິຮ້ອງໃສ່ແມ່ຕູ້ຄົນນັ້ນ. ແຕ່ບັນຫາຄືແມ່ຕູ້ນະຫາຍໄປແລ້ວ. ຜູ້ເປັນແຟນທີ່ບອກວ່າຕົວເອງບໍ່ຢ້ານຜີ ນະຕອນນີ້ແມ່ນຢ້ານແຮງແລ້ວ. ຄວາມຮູ້ສຶກຕອນນັ້ນ ຫຼືວ່າສິ່ງທີ່ຢູ່ໃນໃຈ, ສິ່ງທີ່ຢູ່ໃນຄວາມຄິດ, ມັນມີບາງຢ່າງບອກລາວວ່າ ອັນນີ້ມັນຜິດປົກກະຕິ, ອັນນີ້ມັນຜິດປົກກະຕິເດີ, ບໍ່ແມ່ນເລື່ອງປົກກະຕິ. ມັນກໍເລີຍເຮັດໃຫ້ລາວນະຢ້ານຂຶ້ນມາໄດ້ເຕີບໜຶ່ງ. ຫຼັງຈາກນັ້ນລາວກໍອັດປະຕູເຂົ້າມາ, ອັດປິດປຸບປັບ, ຮີບປິດຜ້າກັ້ງແລ້ວກະບອກແຟນວ່າ ໂອເຄ ໄປນອນຊະ, ຢ່າມັນ. ແລ້ວແຟນໃຊ້ວິທີການໜຶ່ງ ຄືລາວສະຫຼາດເຕີບ, ລາວໃຊ້ການເປີດເພງເພື່ອກົບເກື່ອນທຸກຢ່າງທີ່ແບບຈະໄດ້ຍິນຢູ່ທາງນອກ, ເລັ່ງເພງໃຫ້ມັນດັງທີ່ສຸດ, ກໍຄືເລັ່ງຈາກໂທລະສັບຫັ້ນແຫຼະ, ແຕ່ວ່າມັນກະດັງໄດ້ສ່ຳໂທລະສັບຫັ້ນແຫຼະ. ແລ້ວລາວກໍເປີດເພງຕົວນັ້ນປະໄວ້. ຜູ້ເປັນແຟນບອກວ່າ ມັນຍັງມີສຽງຄົນກວດຂີ້ເຫຍື້ອຢູ່, ຍັງມີສຽງຄົນຍ່າງໄປຍ່າງມາຢູ່, ແຕ່ວ່າພະຍາຍາມຈະບໍ່ຟັງ, ພະຍາຍາມຈະເອົາຫູຕົວເອງໄປຢູ່ກັບສຽງເພງ, ສຽງດົນຕີໃຫ້ຫຼາຍທີ່ສຸດ. ແຕ່ສິ່ງທີ່ມັນເປັນຕາຢ້ານໂຕນັ້ນ ຫຼືວ່າຜີແມ່ຕູ້ຄົນນັ້ນ ຍັງຄົງຢູ່ທາງນອກຢູ່. ຫຼັງຈາກທັງສອງເປີດເພງໃຫ້ມັນດັງ ເພື່ອກົບເກື່ອນສຽງທີ່ແມ່ຕູ້ນັ້ນຍ່າງ, ແມ່ຕູ້ນັ້ນກວດເຮືອນນັ້ນໄປ, ກະດ້ວຍຄວາມເມື່ອຍລ້າ, ດ້ວຍຄວາມທີ່ແບບຕົວເອງທ່ຽວມາເບິດມື້, ກະຫຼັງຈາກທີ່ເປີດເພງດັງເພື່ອກົບເກື່ອນສຽງແມ່ຕູ້ທີ່ຍ່າງຢູ່ທາງນອກ, ກະເຮັດໃຫ້ທັງສອງນະຫຼັບໄປອີກຮອບໜຶ່ງ. ແຕ່ກໍມາສະເດີດຕື່ນອີກຄັ້ງໜຶ່ງ ເມື່ອມີຄົນ ຫຼືວ່າມີສຽງບາງຢ່າງຢູ່ທີ່ປະຕູດັງ ເໝືອນມີຄົນກຳລັງພະຍາຍາມຈະໄຂ, ເໝືອນມີຄົນພະຍາຍາມຈະຍູ້ປະຕູເຂົ້າມາ. ນະຕອນນັ້ນເອແມ່ນທັງຮ້ອງ ທັງຕົກໃຈ ທັງດີ້ນ ທັງສັ່ນ ແລ້ວກະກອດຜູ້ເປັນແຟນໄວ້. ແລະສຽງທີ່ວ່າມັນດັງຄັກໆຫັ້ນນະ ຍັງຄົງດັງຢູ່ສະເໝີ ຄືຄັກໆໆ. ຫຼັງຈາກເປີດໄຟແລ້ວ ສິ່ງທີ່ລາວເຫັນຢູ່ໜ້າປະຕູແມ່ນໄມ້ຟອຍທີ່ເຮັດມາຈາກກ້ານພ້າວ, ເປັນກ້ານພ້າວແຂງໆ ຖືກຍູ້ເຂົ້າມາໃນລະຫວ່າງພື້ນຂອງຕີນປະຕູ, ຍູ້ຄລຶກໆໆໆຢູ່ຫັ້ນແຫຼະ. ລາວກໍເລີຍເອົາຕີນນະຢຽບເອົາກ້ານຟອຍນັ້ນໄວ້ ແລ້ວກະຍູ້ປະຕູເພື່ອກຽມໄຂອອກໄປເບິ່ງວ່າສິ່ງນັ້ນມັນແມ່ນໃສ. ແຕ່ພໍໄຂອອກໄປນະ ສິ່ງທີ່ລາວເຫັນມັນມີແຕ່ກ້ານຟອຍ, ບໍ່ມີຄົນຢູ່, ແລ້ວກໍແນມໄປໃສກໍຈະມີແຕ່ຄວາມເວິ້ງວ້າງ, ຄວາມມືດ, ຄວາມດຳ, ເຫັນແຕ່ແສງໄຟສອງດອກທີ່ຢູ່ເຮືອນຂອງຜູ້ເຝົ້າຍາມ. ຕອນນີ້ທັງສອງບອກວ່າບໍ່ຢູ່ແລ້ວ, ຈັ່ງໃດກໍຊິລຸກ, ຈັ່ງໃດກໍຊິແລ່ນໜີ, ກໍເລີຍຮີບອັດປະຕູເຂົ້າມາໃນຫ້ອງ ແລ້ວກະມ້ຽນເຄື່ອງ, ບອກແຟນວ່າ ມ້ຽນເຄື່ອງດຽວນີ້, ເຮົາຊິໄປແລ້ວ, ເຮົາບໍ່ຢູ່ແລ້ວ. ຄັນເປັນຈັ່ງຊີ້ນະ ເຖິງຈະບໍ່ແມ່ນຜີ, ເຖິງຈະແມ່ນຄົນ, ມັນກໍຢູ່ຢ່າງບໍ່ປອດໄພແລ້ວ, ລາວອາດຈະທຳຮ້າຍເຮົາໃນຕອນໃດກໍບໍ່ຮູ້. ຫຼັງຈາກນັ້ນທັງສອງກໍແມ່ນເກັບເຄື່ອງແລ່ນຂຶ້ນລົດ, ສະຕາດລົດໂດຍທີ່ແບບບໍ່ໄດ້ໄປຄອບ ຫຼືວ່າໄປອຳລາກັບຄົນທີ່ເຝົ້າຍາມ, ເລັ່ງລົດອອກໄປໃນປະມານ 4 ໂມງເຊົ້ານັ້ນເລີຍ. ເລື່ອງນີ້ກໍຍັງຄົງເປັນສິ່ງທີ່ຄາໃຈທັງສອງມາຈົນຮອດທຸກມື້ນີ້ວ່າ ສິ່ງທີ່ລາວເຈີນັ້ນນະ ມັນແມ່ນຫຍັງ? ມັນແມ່ນຄົນຜີບ້າ? ມັນແມ່ນຜີ ຫຼືວ່າມັນແມ່ນສິ່ງທີ່ເຂົາເຈົ້າຈິນຕະນາການຂຶ້ນ? ກໍບໍ່ແນ່ໃຈເຖິງຂະໜາດນັ້ນ. ແຕ່ຕົວແຟນ ແລ້ວກໍຕົວເອເອງບອກວ່າ ສິ່ງທີ່ລາວເຈີຫັ້ນນະ ມັນເປັນຄວາມຈິງ, ມັນມີຕົວຕົນ, ມັນມີການສັ່ນສະເທືອນ, ມັນມີສຽງ, ມັນມີສິ່ງທີ່ເຂົາເຈົ້າຈັບຕ້ອງມັນໄດ້, ຕັ້ງແຕ່ກ້ານຟອຍ, ຕັ້ງແຕ່ຕົວຜີທີ່ແນມເຫັນ ຫຼືວ່າຕົວແມ່ຕູ້ຄົນນັ້ນ ອາດຈະເປັນຄົນບ້າ ແຕ່ມາກວດຂີ້ເຫຍື້ອຫຍັງຕອນນັ້ນ. ເລື່ອງນີ້ຍັງຄົງຝັງໃຈລາວມາຈົນຮອດທຸກມື້ນີ້. ກະຊິເອົາມາເລົ່າປະມານນັ້ນແຫຼະມະນຸດ. ມັນອາດຈະເປັນເລື່ອງທີ່ບໍ່ໂຫດຮ້າຍປານໃດ, ແຕ່ວ່າມັນເປັນເລື່ອງທີ່ອະທິບາຍໄດ້ຍາກເຕີບວ່າສິ່ງທີ່ເຂົາເຈົ້າເຈີຫັ້ນນະ ມັນແມ່ນຫຍັງ. ຖ້າຜູ້ໃດເຄີຍເຈີ ຫຼືວ່າເຄີຍໄປທ່ອງທ່ຽວໃສ ແລ້ວມີເຫດການປະມານນີ້ ກໍສາມາດຄອມເມັນລົມກັນໄດ້. ເພາະວ່າເລື່ອງນີ້ກໍບໍ່ແມ່ນເລື່ອງທີ່ຂ້ອຍເຈີມາໂດຍຕົງ, ມັນເປັນເລື່ອງເລົ່າຈາກນ້ອງທີ່ເພິ່ນເລົ່າມາອີກບາດໜຶ່ງ, ແຕ່ໃຫ້ຄວາມແປກປະຫຼາດ ແລ້ວກໍເປັນຕາຢ້ານຂຶ້ນມາໃນລະດັບໜຶ່ງເລີຍແຫຼະ. ເພາະວ່າຖ້າເຮົາຢູ່ໃນບ່ອນມືດ, ບ່ອນທີ່ບໍ່ມີແສງໄຟ, ຢູ່ໃນບ່ອນທີ່ເຮົາບໍ່ຄຸ້ນເຄີຍ ແລ້ວມັນມີຄົນຜູ້ໜຶ່ງທີ່ມາຢືນ ແລ້ວກໍມາກວາດຂີ້ເຫຍື້ອຢູ່ທາງບ້ານ ໃນເວລາ 12 ໂມງກາງຄືນ. ອັນນີ້ເປັນຕາຢ້ານອີ່ຫຼີເດ້. ກະຂອບໃຈມະນຸດທີ່ວ່າຢ້ານຜີທັງຫຼາຍ. ຖ້າຟັງມາຮອດປານນີ້ກະ ໃຜທີ່ຍັງບໍ່ທັນກົດ Subscribe ຝາກ Subscribe ແລະກະກົດຫົວໃຈ ຫຼືວ່າກົດຄອມເມັນປະໄວ້ໃຫ້ແດ່. ຂອບໃຈທຸກຄົນທີ່ຕິດຕາມ, ຂອບໃຈທຸກຄົນທີ່ກົດຫົວໃຈໃຫ້, ຂອບໃຈທຸກຄົນທີ່ຟັງມາຮອດປານນີ້. ບາຍບາຍມະນຸດ.